ຫົກນີ້ຕະເປິດ ເຈັດນີ້ຕະປູນເນາະ. ຫ້ານີ້ເຊີງນະ. ເຊີງເນາະ. ບັດແປດເດ້ຊະ? ແປດກໍຕະກວນ. ຕະກວນ. 20 ລ້ານນີ້ຜູ້ສາວຫຼືແມ່ຮ້າງໄດ້ 20 ລ້ານ? ໄດ້ຜູ້ສາວສົດຫຼືບໍ່ 20 ລ້ານ? ສາວສົດ. ຜູ້ສາວສ່ຳນ້ອຍໂລດແມ່ນບໍ່? 14 15 ໂລດເນາະ. ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະເຂົ້າມາເລາະໝູ່ບ້ານຊົນນະບົດພີ່ນ້ອງ. ທາງເຂົ້າໄປບ້ານຕາພີງ ເຂົ້າໄປນີ້ກະປະມານຢູ່ ປະມານ 2 ຫຼັກກວ່າໆ ພີ່ນ້ອງ. ຈະເປັນບ້ານຂອງ ຈະຄ້າຍໆຄືຕະຫຼົກໄທນະພີ່ນ້ອງ, ແຕ່ມື້ນີ້ຊິບໍ່ທັນໄດ້ເຂົ້າ ເພາະວ່າມາຮອດນີ້ລົດເພກ່ອນພີ່ນ້ອງ. ຕອນນີ້ບ່າວສົມບູນເອງກໍຢູ່ທີ່ບ້ານກະດໍເດີພີ່ນ້ອງ, ຢູ່ເສັ້ນທາງ ທາງແຍກເຂົ້າບ້ານຕາພີງພີ່ນ້ອງເອີຍ, ທາງແຍກເຂົ້າບ້ານເອັດດີລາວ ຫຼືວ່າຄົນໄທເອີ້ນອັນຕະຫຼົກອັນຊື່ດັງນະພີ່ນ້ອງ. ກໍວ່າຊິເຂົ້າໄປທັກທາຍຫຼິ້ນນຳເພິ່ນ ແຕ່ວ່າລົດເພກ່ອນພີ່ນ້ອງເອີຍ, ກໍເລີຍວ່າແວ່ຖ່າຍທຳມະຊາດ ແລ້ວກະວິຖີຊີວິດຂອງຊາວຊົນນະບົດບ້ານກະດໍໃຫ້ພີ່ນ້ອງເບິ່ງ. ສຳລັບບ້ານກະດໍກໍເປັນບ້ານທີ່ວ່າມີຊື່ສຽງທາງດ້ານທຳມະຊາດພີ່ນ້ອງ, ແຕ່ວ່າເປັນໝູ່ບ້ານທີ່ລຽບຊາຍແດນຄືກັນ. ສ່ວນຫຼາຍປະຊາຊົນ ຫຼືວ່າຊາວບ້ານເຂດນີ້ພີ່ນ້ອງ ກໍຈະນິຍົມແບບວ່າປູກມັນຕົ້ນເປັນສ່ວນຫຼາຍ ເພາະວ່າເຂົາເຈົ້າຈະມີດິນພຽງທີ່ວ່າຫຼາຍກວ່າບ້ານອື່ນພີ່ນ້ອງເອີຍ. ຄັນບ້ານອື່ນໆຫັ້ນ ຂອບເຂດດິນພຽງກໍມີໜ້ອຍ, ແຕ່ວ່າບ້ານກະດໍນີ້ ສັງເກດເບິ່ງພີ່ນ້ອງ ຂອບເຂດດິນພຽງເຂົາເຈົ້າກໍມີຫຼາຍເດ້ພີ່ນ້ອງເດ້, ແຕ່ວ່າກວ້າງຂວາງ. ພູກໍມີ ແຕ່ວ່າມັນໄກພີ່ນ້ອງ, ໄກອອກຈາກບ້ານກໍຈະໄປ ຖືວ່າເປັນດິນທີ່ວ່າ ແບບວ່າອັນພຽງນະ ຫຼາຍກວ່າບ້ານອື່ນໆ ພີ່ນ້ອງເອີຍ. ສ່ວນສຳລັບການດຳລົງຊີວິດຂອງພໍ່ແມ່ປະຊາຊົນກະບໍ່ແຕກຕ່າງຈາກບ້ານອື່ນດອກພີ່ນ້ອງ, ເພາະວ່າເຂົາເຈົ້າກະເປັນຊົນເຜົ່າບລູຄືກັນພີ່ນ້ອງເອີຍ. ທຸກໆມື້ເຂົາເຈົ້າກະໄປໄຮ່ໄປສວນ ຫຼືວ່າໄປເອົາແຄມ ຊ່ວງນີ້ນະພີ່ນ້ອງ, ເຂົາເຈົ້າຍັງບໍ່ທັນໄດ້ລົງມືຖາງໄຮ່ຖາງສວນດອກ. ສຳລັບບ້ານກະດໍພີ່ນ້ອງ ເປັນໝູ່ບ້ານທີ່ໃຫຍ່ເດ້ ຖືວ່າທຽບເທົ່າກັບບ້ານນາພຸ້ນນະພີ່ນ້ອງ, ອາດຈະໃຫຍ່ກວ່າ ຫຼືວ່າສ່ຳກັນແຫຼະພີ່ນ້ອງເອີຍ. ເພາະວ່າກະດໍນະມັນຈະເປັນສອງຄຸ້ມ, ຄຸ້ມຜາຫ້ວຍເບື້ອງນັ້ນກະປະມານຢູ່ 50 ຫຼັງຄາ, ຜາຫ້ວຍເບື້ອງນີ້ກະຊິປະມານ 50 ຫຼື 40, ບາງເທື່ອອາດກວ່າບ້ານນາພີ່ນ້ອງ, ອາດຈະໄດ້ຢູ່ 90 ຫຼັງຄາເຮືອນເດີພີ່ນ້ອງເອີຍ. ສຳລັບບ້ານກະດໍນີ້ ສະອອນແຕ່ຟືນເຂົາເຈົ້າພີ່ນ້ອງເອີຍ, ບ້ານໃດກະຫຼາຍ ຕົ້ນຢາງໂບງນີ້ ຕົ້ນໄມ້ອຸດສາຫະກຳ ປູກແບບຂາຍໃຫ້ຫວຽດນີ້ນະ. ເຮືອນພໍ່ເຖົ້າໃຫຍ່ພີ່ນ້ອງ. ສະບາຍດີ. ດັງຊິຕ່ອຍລຽວ ດັງບໍ່? ຢູ່ຈັກຄົນພໍ່ຢູ່ເຮືອນນີ້? ປະດົງເມື່ອຍນີ້ຊິນະ. ຫົກ ເຈັດຄົນ. ເຈັດຄົນ. ແມ່ນຫຍັງເກາະ ເຈັດນີ້ຄືຫຍັງເກາະ ເຊີງນະບໍ່ ແມ່ນບໍ່? ຕະປູນ. ຕະປູນບໍ່? ເຊີງນະນີ້ເທົ່າໃດ ເຊີງນະ? ຫ້າບໍ່? ເຊີງນະນີ້ຫ້າເນາະ. ຫ້າ. ຕະປູນນີ້ເຈັດເນາະ. ຫົກນີ້ຕະກວນບໍ່? ຫົກຕະເປິດ. ຕະເປິດ. ພາສາກະບ່າວສົມບູນກະຮຽນເວົ້າຕະຫຼອດ ແຕ່ບໍ່ຈື່ພີ່ນ້ອງເອີຍ. ຫົກນີ້ຕະເປິດ ເຈັດນີ້ຕະປູນເນາະ. ຫ້ານີ້ເຊີງນະ. ເຊີງເນາະ. ບັດແປດເດ້ຊະ? ແປດກໍຕະກວນ. ຕະກວນ. ເຈັດຕະປຶດເນາະ. ຕະເປິດ. ຕະເປິດ ຫົກ ຕະເປິດ. ຫົກ. ເຈັດເປັນຕະປູນ. ລີ້ນບໍ່ຢາກອ່ອນພີ່ນ້ອງເອີຍ. ອັນແມ່ເຖົ້າກໍຍັງຢູ່ບໍ່? ຍັງ ໄປຊັກເຄື່ອງ. ໄປຊັກຢູ່ໃສ? ຢູ່ຫ້ວຍ. ຖືວ່າໃຊ້ນ້ຳຫ້ວຍ ບໍ່ໄດ້ໃຊ້ນ້ຳລິນບໍ່ບາດນີ້? ບໍ່. ບໍ່ມີນ້ຳລິນບໍ່? ບໍ່ມີ ມີນ້ຳຫ້ວຍ. ກໍໄດ້ວ່າມີທໍ່ນ້ຳລິນຄືບ້ານສົມປອງ ບ້ານນາ ບໍ່ມີເນາະ. ບໍ່ມີ ມັນເພແລ້ວ. ແຕ່ກ່ອນກໍມີແມ່ນບໍ່? ມີ ເພແລ້ວ. ນ້ຳສຸຍາມຝົນເນາະ ມັນແຫ້ງໂພດບໍ່ ຫຼືວ່າໃດໆ? ມັນແຫ້ງໂພດ. ທໍ່ກໍນ້ອຍເດ້. ໂອ້ ບາດນີ້ກໍຊິຖາມຮີດຄອງເລີຍນະພໍ່ ອັນສົມມຸດວ່າຄົນລາວມາເອົາເມຍແຖວນີ້ກໍຄ່າດອງກໍຖືກບໍ່ ຫຼືແພງ? ຖືກຄືກັນ. ຖືກບໍ່? ຢ້ານວ່າເຂົາເຫັນຄົນລາວແລ້ວເຂົາວ່າອອກຄ່າດອງແພງ ບໍ່ແມ່ນບໍ່? ບໍ່ ກໍນຳກັນຫັ້ນແຫຼະ. ສ່ຳກັນບໍ່? ສ່ຳກັນ. ຊື້ແບບ 20 ລ້ານ. ໂອ້ 20 ລ້ານບໍ່? 20 ລ້ານນີ້ຜູ້ສາວຫຼືແມ່ຮ້າງໄດ້ 20 ລ້ານ? ໄດ້ຜູ້ສາວສົດຫຼືບໍ່ 20 ລ້ານ? ສາວສົດ. ຜູ້ສາວສ່ຳນ້ອຍໂລດແມ່ນບໍ່? 14 15 ໂລດເນາະ. ຟັງເດີໜຸ່ມໄທເອີຍ ຖ້າວ່າມັກຜູ້ສາວຊົນເຜົ່າບລູ ມີເງິນ 20 ລ້ານ ພີ່ນ້ອງເອີຍ ຖືວ່າໄດ້ສາວສົດ ສາວ 14 15 ເລີຍ ຖືວ່າສາວງາມໆໂລດເນາະ. ຖ້າ 20 ລ້ານກໍຕົກເປັນບາດກໍປະມານ 60,000 ພີ່ນ້ອງ ປະມານນີ້ແຫຼະ. ບາດນີ້ອັນ ຄັນແມ່ຮ້າງນີ້ບໍ່ແພງຄ່າດອງເນາະ ບໍ່? ມັນບໍ່ແພງປານໃດ. 10 ປາຍລ້ານນີ້ແຫຼະ. 10 ລ້ານບໍ່? ລວມທັງງົວທັງຄວາຍ ລວມທັງຂອງກິນຂອງຢາກຢູ່ໃນຫັ້ນເບິດບໍ່? ບໍ່ ມີແຕ່ງົວຕ່າງຫາກເດ້. ງົວຕ່າງຫາກອີກ. ວ່າຂ້ອຍເຫັນເຂົາມາເອົາຢູ່ບ້ານ ແຖວບ້ານໂມງ ບ້ານນາ ຄືວ່າຄ່າດອງຖືກຢູ່. ກໍເໝືອນກັນຫັ້ນ. ຄືວ່າອັນ ຄ່າດອງເທົ່າໃດ 5 ລ້ານ 6 ລ້ານກີບນີ້ນະ ກໍງົວຕ່າງຫາກ ງົວຕ່າງຫາກ. ງົວຕ່າງຫາກ. ກໍຄືບໍ່ໄດ້ແພງ. ກໍຄືກັນໃນເຮືອນພໍ່ເຖົ້າເຈົ້ານັ້ນເຮີ້ຍ. ຄັນວ່າເຮົາມັກຮັກກັນນີ້ ບາງເທື່ອກໍບໍ່ໄດ້ຮອດເງິນແມ່ນບໍ່? ໄປຢູ່ນຳກັນເລີຍ. ຢູ່ນຳກັນກໍໄດ້. ເງິນ ມີແຕ່ເອົາເງິນເຮັດ ຊື້ໝູເຮັດຮີດຊື່ໆບໍ່? ໄດ້ບໍ່ສ່ຳນັ້ນ? ເຮັດຮີດມາແຈ້ງ ແຈ້ງບ້ານແຈ້ງເມືອງຊື່ໆ. ແຈ້ງບ້ານແຈ້ງເມືອງຫັ້ນ. ອັນນີ້ກໍ ຄັນຊິເວົ້າແລ້ວນະພີ່ນ້ອງ ກໍຂຶ້ນຢູ່ກັບຄວາມພໍໃຈຂອງຜູ້ບ່າວສາວນະພີ່ນ້ອງເອີຍ. ຖ້າວ່າມັກຮັກກັນຫັ້ນນະ ເຫັນດີແລ້ວກໍມີແຕ່ຊື້ໝູ ຫຼືວ່າຊື້ໄກ່ກັບເຫຼົ້າຢາປະແປ້ງນີ້ມາແຈ້ງບ້ານແຈ້ງເມືອງ ແລ້ວກໍເຮັດຮີດເຮັດຄອງຊື່ນະພີ່ນ້ອງ. ອັນນີ້ຖ້າວ່າມັກຮັກກັນ ຜູ້ບ່າວຜູ້ສາວລົງເອີຍກັນນະພີ່ນ້ອງ. ອັນບໍ່ພໍ່ ເປັນຫຍັງອັນຄົນຊົນເຜົ່າເຮົາຈຶ່ງວ່າມັກໃຫ້ແຕ່ຜູ້ຍິງເຮັດວຽກ ຜູ້ຊາຍຄືວ່າບໍ່ຄ່ອຍເຮັດ ມັນເປັນແນວໃດ? ມັນຜິດຮີດບໍ່ ຫຼືວ່າແນວໃດ? ຄະລຳບໍ່? ບໍ່ໄດ້ຄະລຳ ແຕ່ວ່າ ຜູ້ ຄືເຮົາເຫັນໄປບ້ານຫຼາຍບ້ານ ໄປບ້ານຊົນເຜົ່ານີ້ນະ ສ່ວນຫຼາຍມີແຕ່ຜູ້ຍິງໄປຫາເອົາແຄມບໍ່ ຫຼືວ່າຕັກນ້ຳໜຶ້ງເຂົ້ານີ້ນະ ວຽກເຮືອນນີ້ ເອົາຟືນເອົາຫຼົວນີ້ ຄືວ່າມີແຕ່ຜູ້ຍິງເບິດນະ. ມີແຕ່ຜູ້ຍິງໝົດເດີ ເຂົາເຄີຍເຮົາເດ້. ບໍ່? ຄືແຕ່ບູຮານເຮົາ. ຖືວ່າຖືກັນມາ ຮີດຄອງແຕ່ພໍ່ແຕ່ແມ່ພຸ້ນບໍ່? ຕ້ອງໃຫ້ຜູ້ຍິງເຮັດວຽກເນາະ. ຜູ້ຍິງແດ່ ເຮັດໄຮ່ເຮັດສວນກັບຜູ້ຊາຍແດ່. ຜູ້ຊາຍກໍເຫັນກໍສ່ວນໜ້ອຍເນາະ. ສ່ວນໜ້ອຍ. ສົມມຸດວ່າ ຜູ້ຍິງແຫຼະ. ສົມມຸດວ່າຮູດເຂົ້າເນາະ ກະຄືວ່າຜູ້ຊາຍມີແຕ່ຖ້າໄປແບກ ຜູ້ຍິງຮູດເບິດມື້ ມີແຕ່ໄປແບກມາເຮືອນຊື່ໆ ບໍ່ໄດ້ເຮັດຫຍັງ ຢູ່ເຮືອນເອົາລູກ. ເຮັດຄືກັນ. ມັນເປັນຍ້ອນຫຍັງຈັ່ງວ່າກັນນັ້ນ? ບໍ່ ກໍ ຫຼືວ່າບ້ານເມືອງເວົ້າບໍ່ ຄັນວ່າຜູ້ເຮັດວຽກຊ່ອຍເມຍຊ່ອຍຫຍັງ? ບ້ານເມືອງບໍ່ໄດ້ເວົ້າ ຕ່າງຫາກເຄີຍເຮົາແຫຼະ. ເຂົາເຄີຍ. ພໍ່ແມ່ພາເຮັດແນວນັ້ນແຕ່ກີ້ເນາະ. ແຕ່ກີ້ ແຕ່ກົກແຕ່ເຄົ້າ. ສະແດງວ່າຜູ້ໃດຢາກສະບາຍນີ້ ມາເອົາເມຍເຂດຊົນເຜົ່າບາລູເຮົານີ້ສະບາຍເນາະ. ມີແຕ່ຜູ້ຍິງເຮັດວຽກແມ່ນບໍ່? ມີແຕ່ຜູ້ຍິງ ຜູ້ຊາຍບໍ່ໄດ້ສູ່ເຮັດ. ອັນນີ້ໄດ໋ພີ່ນ້ອງ ຄືຖ້າພໍ່ເພິ່ນເວົ້າ ເປັນຮີດເປັນຄອງຂອງເຂົາເຈົ້າໄດ໋. ສ່ວນຫຼາຍພີ່ນ້ອງເຮົາຈະສັງເກດເຫັນດອກ ບ່າວສົມບູນເອົາລົງຄລິບແຕ່ລະຄລິບນະ ສ່ວນຫຼາຍມີແຕ່ຜູ້ຍິງເຮັດວຽກນະ. ແຕ່ຖ້າເປັນງານເດີພີ່ນ້ອງ ຈະຕ່າງອີກເດ້. ຖ້າວ່າເປັນງານດອງ ງານລະປືບ ຫຼືວ່າງານອີ່ຫຍັງຕ່າງໆ ພີ່ນ້ອງ ຖືວ່າຜູ້ຍິງຈະມີສິດຊ່ວງນັ້ນ. ຜູ້ຍິງຈະບໍ່ໄດ້ເຮັດກິນເຮັດຢາກ ບໍ່ໄດ້ເຮັດຫຍັງເລີຍ ມີແຕ່ນັ່ງຟ້ອນ ແລ້ວກໍກິນເຫຼົ້າເມົາ. ຜູ້ຊາຍນີ້ກໍເຮັດກິນເນາະ ພໍ່ເຖົ້າເນາະ ແມ່ນບໍ່? ແມ່ນແຫຼະ. ຖືວ່າຜູ້ຍິງຈະມີສິດຊ່ວງນັ້ນເນາະ. ຊ່ວງງານດອງບໍ່ ງານລະປືບບໍ່ ຂຶ້ນເຮືອນບໍ່ນີ້ ຖືວ່າຜູ້ຍິງຈະເຕັ້ນມ່ວນເນາະ. ເຕັ້ນກັນເດນີ້. ຜູ້ຊາຍນີ້ເຮັດກິນເຮັດຢາກຮັບແຂກ ຫຼືວ່າໜັກຊ່ວງນັ້ນຜູ້ຊາຍເນາະ. ມີແຕ່ຜູ້ຊາຍໝົດແຫຼະ. ຜູ້ຍິງເຂົາຍັງຄືບໍ່ໃຫ້ເຮັດ? ເຂົາບໍ່ຢາກເຮັດ. ບໍ່ຢາກເຮັດບໍ່ ຫຼືວ່າຜິດຮີດບໍ່? ຜິດຮີດບໍ່ ເຮັດແຫຼະ? ບໍ່ໄດ້ຜິດ ແຕ່ວ່າບໍ່ໃຫ້ເຮັດ. ຕັ້ງບໍ່ໃຫ້ເຮັດໂລດບໍ່? ມາແຕ່ອື່ນເດ້ ຢ້ານອາຍເຂົາ. ບໍ່ໃຫ້ຜູ້ຍິງເຮັດໂລດເນາະ. ຜູ້ຍິງໄປເຮັດກິນບໍ່ໄດ້. ມີແຕ່ຍໍພາເຂົ້າໄດ້. ຍໍກໍສ່ວນຫຼາຍກໍບໍ່ເຫັນ ເຫັນແຕ່ຜູ້ຊາຍ. ເຫັນແຕ່ຜູ້ຊາຍ. ຖ້າວ່າອັນ ເຮົາເປັນເຂີຍເຂົານີ້ເດ້ບາດນີ້ ສົມມຸດວ່າເຮົາເປັນເຂີຍເຂົານີ້ ຄັນເຮົາໄປເຮືອນເຂົາບໍ່ເຮັດກິນຊ່ອຍເຂົາໄດ້ບໍ່? ໄດ້. ຄືວ່າຄືຄົນລາວເນາະ ມາເອົາເມຍເຂດນີ້ນະ ໄດ້ຄືກັນ. ສົມມຸດວ່າເຮົາບໍ່ຮູ້ເນາະ ວິທີແຕ່ງກິນແຕ່ງຢາ ຫຼືບໍ່ຮູ້ຮີດຮູ້ຄອງ ເຂົາບໍ່ໄໝບໍ່ຫຍັງບໍ່? ບໍ່. ບໍ່ໄໝ. ເຂົາເຈົ້າກໍໄຄແນ່ ເຂົາເຈົ້າກໍຮູ້ນຳເນາະ. ກໍສະບາຍໄປອີກຢ່າງໜຶ່ງພີ່ນ້ອງເອີຍ ກໍຖືວ່າເຂົາເຈົ້າກໍເລີ່ມປະຫຼາຍແລ້ວເນາະ. ແຕ່ກ່ອນນີ້ຖືວ່າບໍ່ໄດ້ເດັດຂາດແມ່ນບໍ່? ບໍ່ໄດ້ເອີຍ ແຕ່ກີ້. ດຽວນີ້ກໍເລີ່ມປະຫຼາຍແລ້ວ ເຂົາເຈົ້າແລ້ວ. ເອົາ ພີ່ນ້ອງ ຄືວ່າຖ້າພໍ່ມັນກໍໃຫ້ຄວາມກະຈ່າງແຈ້ງຫຼາຍເຕີບແຫຼະ ກ່ຽວກັບວັດທະນະທຳຮີດຄອງຂອງຊົນເຜົ່າບາລູ ກ່ຽວກັບການມັກຮັກຂອງຄູ່ບ່າວສາວ ຫຼືວ່າວຽກງານອີ່ຫຍັງຕ່າງໆນະພີ່ນ້ອງ ທີ່ວ່າ ຜູ້ຍິງບໍ່ໄດ້ເຮັດ ຫຼືວ່າຜູ້ຊາຍເຮັດນະ. ອັນນີ້ແມ່ນຄືວ່າ ອີກຢ່າງໜຶ່ງເຂົາເຈົ້າຈະແບບວ່າມອບວຽກກັນກໍແມ່ນພີ່ນ້ອງເອີຍ ກໍແບບວ່າມອບວຽກໃຫ້ຜູ້ຍິງເຮັດວຽກຕ່າງ ຜູ້ຊາຍເຮັດວຽກຕ່າງນະພີ່ນ້ອງ. ແລ້ວກໍເປັນຊ່ວງຂອງມັນເນາະ ງານຜູ້ຍິງກໍຕ່າງຫາກ ງານຜູ້ຊາຍກໍຕ່າງຫາກອີກເດ້ພີ່ນ້ອງເອີຍ. ອັນນີ້ກໍຖືວ່າເຂົາເຈົ້າແບ່ງວຽກກັນລະອຽດພໍສົມຄວນ. ແຕ່ຖ້າວ່າວຽກ ຄັນວຽກປະຈຳວັນແຕ່ລະມື້ນີ້ນະ ຄືວຽກເຮືອນວຽກຊານ ຫຼືວ່າໄປໄຮ່ໄປສວນ ຖາງໄຮ່ຖາງສວນ ແນວຊິມີກິນມີຢາກ ແນວຊິໄດ້ໃສ່ຄອບໃສ່ຄົວຫັ້ນ ຜູ້ຍິງເປັນຫຼັກພີ່ນ້ອງເອີຍ. ອັນນີ້ກໍຄືວ່າເປັນວັດທະນະທຳ ຮີດຄອງ ຄວາມເຊື່ອຖື ແລ້ວກໍຖືກັນມາຈົນເທົ່າມື້ນີ້ ຍັງບໍ່ທັນໄດ້ປ່ຽນແປງພີ່ນ້ອງເອີຍ. ເຂົາເຈົ້າຍັງຖືແບບຄືເກົ່າເດີພີ່ນ້ອງເດີ. ເອົ້າ ພີ່ນ້ອງ ສຳລັບຄລິບນີ້ນະ ບ່າວສະບຸນເຂົ້າມາບ້ານກະດໍ ກໍຖືວ່າໄດ້ຄວາມກະຈ່າງແຈ້ງຫຼາຍເຕີບ ກ່ຽວກັບຮີດຄອງປະເພນີຂອງຊົນເຜົ່າບລູ ແລະກະຂໍ້ຂ້ອງໃຈສົງໄສທີ່ວ່າບ່າວສະບຸນເຄີຍເຫັນງານແຕ່ລະງານຫັ້ນນະ ແບບວ່າມີແຕ່ຜູ້ຊາຍເຮັດກິນ ແຕ່ຜູ້ຍິງບໍ່ໄດ້ເຮັດ ຫຼືວ່າວຽກທີ່ຜູ້ຍິງເຮັດ ແຕ່ຜູ້ຊາຍບໍ່ໄດ້ເຮັດ ແບບວ່າເຂົາເຈົ້າບໍ່ເຮັດຮ່ວມກັນນະພີ່ນ້ອງ. ກະໄດ້ຄວາມກະຈ່າງແຈ້ງພໍສົມຄວນ. ແຕ່ສຳລັບຄລິບນີ້ ບ່າວສະບຸນກະຈະໄດ້ເດີນທາງກັບພີ່ນ້ອງເອີຍ ຈະຟ້າວໄປຖ່າຍລະປືບພີ່ນ້ອງ ເພາະວ່າໝູ່ບ້ານທາງໜ້າເຂົາເຈົ້າຈັດງານລະປືບ ຢ້ານບໍ່ທັນພີ່ນ້ອງເອີຍ. ເຈີກັນໃໝ່ຄລິບໜ້າ ຄລິບນີ້ຂໍຂອບໃຈ.